ການຕ້ານການສໍ້ລາດບັງຫຼວງ ຕ້ອງໂຄສະນາເຜີຍແຜ່ໃຫ້ທົ່ວສັງຄົມໄດ້ຮັບຮູ້, ເຮັດໃຫ້ຄົນມີຈິດສຳນຶກ, ມີຄວາມສັດຊື່ສຸດຈະລິດ ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ວັນທີ 2 ກໍລະກົດ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີເປີດກອງປະຊຸມວຽກງານກວດກາທົ່ວປະເທດ ຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນໂອ້ລົມ, ເຊິ່ງໃນບາງຕອນສະຫາຍໄດ້ກ່າວວ່າ ການກວດກາແມ່ນການຊອກໃຫ້ເຫັນຈຸດດີ, ສິ່ງຕັ້ງໜ້າ ເພື່ອສົ່ງເສີມໃຫ້ເປັນການຕໍ່ຍອດຂອງບົດຮຽນທີ່ດີໃຫ້ກວ້າງອອກໃນພາຍພາກໜ້າ ແລະ ໃນເວລາດຽວກັນນັ້ນ, ເປົ້າໝາຍທີ່ສຳຄັນໜຶ່ງອີກ ແມ່ນກວດໃຫ້ເຫັນຈຸດບົກຜ່ອງ, ການລະເມີດລະບຽບກົດໝາຍທີ່ເກີດຂຶ້ນໃນກໍລະນີຕ່າງໆ, ມັນໄດ້ສ້າງຜົນເສຍຫາຍຫຍັງຂຶ້ນຕໍ່ສ່ວນລວມ, ຕໍ່ການຈັດຕັ້ງ, ຕໍ່ບຸກຄົນ, ລະເມີດສິດທິຂອງປະຊາຊົນ, ສ້າງຜົນກະທົບຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນໜ້ອຍຫຼາຍປານໃດ. ສິ່ງດັ່ງກ່າວ, ພວກເຮົາມີຄວາມຈຳເປັນຕ້ອງຊອກໃຫ້ເຫັນຜູ້ກະທຳຜິດ, ຊອກໃຫ້ເຫັນສາເຫດຂອງການກະທຳຜິດ, ຊອກໃຫ້ເຫັນສິ່ງຈູງໃຈຂອງບຸກຄົນ ຫຼື ການຈັດຕັ້ງທີ່ມີການກະທຳຜິດ, ການລະເມີດແນວທາງ, ລະເມີດກົດໝາຍໃຫ້ໄດ້. ການກວດກາບໍ່ຄວນໃຫ້ມີເຂດຫວງຫ້າມ ແລະ ບໍ່ຄວນໃຫ້ມີຂໍ້ຍົກເວັ້ນ. ເພື່ອເຮັດໃຫ້ການກວດກາມີປະສິດທິພາບ ແລະ ມີຄວາມສັກສິດ, ອົງການທີ່ຮັບຜິດຊອບວຽກງານນີ້ ຕ້ອງປັບປຸງເນື້ອໃນຮູບການ ແລະ ວິທີການກວດກາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ, ສືບຕໍ່ກວດກາບັນດາເປົ້າໝາຍທີ່ປະຕິບັດຍັງບໍ່ທັນສຳເລັດໃຫ້ສຳເລັດ, ກວດເຫັນຕ້ອງສະຫຼຸບລາຍງານ ແລະ ສະເໜີທິດທາງແກ້ໄຂໄປພ້ອມ, ກໍລະນີໃດຕ້ອງລົງວິໄນ, ກໍລະນີໃດຕ້ອງສະເໜີໃຫ້ໄອຍະການປະຊາຊົນສັ່ງຟ້ອງສານ, ເມື່ອສັ່ງຟ້ອງແລ້ວ ຕ້ອງຕິດຕາມການດຳເນີນຄະດີໃຫ້ເຖິງກົກເຖິງຮາກ, ຄວນແກ້ໄຂບັນຫາທີ່ຄົງຄ້າງທີ່ເຄີຍປະຕິບັດມາ ເຊັ່ນ ຄະດີທີ່ຍັງຄ້າງຢູ່ກັບໄອຍະການສານກໍຊ້າແລ້ວ, ແຕ່ເມື່ອຄະດີໄປເຖິງສານ ກໍໄປຄ້າງຢູ່ກັບສານ, ບໍ່ຕັດສິນຈັກເທື່ອ. ໃນກໍລະນີສານຕັດສິນແລ້ວ, ການປະຕິບັດຄຳຕັດສິນຂອງສານກໍບໍ່ໄປບໍ່ມາ, ແກ່ຍືດແກ່ຍາວ. ພວກເຮົາບໍ່ສາມາດປ່ອຍປະໃຫ້ສະພາບແນວນີ້ດຳເນີນຕໍ່ໄປໄດ້ອີກແລ້ວ. ເຖິງເວລາທີ່ບໍ່ສາມາດລັງເລ, ຢຸດໆຢ່ອນໆຕໍ່ໄປອີກແລ້ວ. ໃນຂະນະດຽວກັນ, ກໍເອົາໃຈໃສ່ສ້າງ ແລະ ປັບປຸງບັນດານິຕິກຳທີ່ຈຳເປັນ ກ່ຽວກັບວຽກງານກວດກາຕ້ານການສໍ້ລາດບັງຫຼວງ ແລະ ສິ່ງຫຍໍ້ທໍ້ຕ່າງໆ ທີ່ຕ້ອງໂຄສະນາເຜີຍແຜ່ໃຫ້ເລິກເຊິ່ງ ແລະ ທົ່ວເຖິງ, ລວມທັງການເຜີຍແຜ່ການກວດກາ ແລະ ການແກ້ໄຂຜົນການກວດກາໃຫ້ທົ່ວສັງຄົມໄດ້ຮັບຮູ້, ເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ, ເພື່ອກ້າວໄປເຖິງເຮັດໃຫ້ຄົນມີຈິດສຳນຶກ, ມີຄວາມສັດຊື່ສຸດຈະລິດ ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ແລະ ມື້ນີ້ຂໍສະເໜີວ່າ ອົງການກວດກາແຕ່ເທິງລົງລຸ່ມ ກໍບໍ່ເຮັດໃຫ້ເປັນສະໜາມຕໍ່ລອງ, ຈາກອັນຜິດໃຫ້ກາຍເປັນຖືກ. ໃນເວລາດຽວກັນ ຕ້ອງປັບປຸງອົງການຈັດຕັ້ງໃຫ້ເຂັ້ມແຂງ, ໄປຄວບຄູ່ກັບການປັບປຸງບັນດາອົງການທີ່ເຮັດວຽກຍຸຕິທຳຂອງລັດໃຫ້ເຂັ້ມແຂງ, ປັບປຸງສະພາທະນາຍຄວາມໃຫ້ໂປ່ງໃສ, ເຄັ່ງຄັດຕໍ່ຫຼັກການ, ຫັນເປັນທັນສະໄໝ ແລະ ມີຄວາມຍຸຕິທຳຢ່າງແທ້ຈິງ. ຕ້ອງເດັດດ່ຽວແກ້ໄຂພະນັກງານກວດກາທີ່ລະເມີດລະບຽບວິໄນ ແລະ ຕ້ອງກໍ່ສ້າງ ແລະ ໃຫ້ໂອກາດພະນັກງານທີ່ຊື່ສັດບໍລິສຸດ, ປົກປ້ອງພະນັກງານທີ່ເປັນແບບຢ່າງທີ່ດີ, ເສຍສະຫຼະເພື່ອວຽກງານ ແລະ ເພື່ອສ່ວນລວມໃຫ້ໄດ້, ບໍ່ໃຫ້ຖືກປັດເຂ່ຍອອກ, ຕ້ອງປ້ອງກັນ ແລະ ສົ່ງເສີມ.